ວ່າເມືອປະເທດລາວກໍວ່າຊິມີງານເຮັດ ບໍ່ມີແຫຼະ ບໍ່ມີເນາະ ບໍ່ມີເງິນເດືອນແລ້ວບັດນີ້. ໄວ້ລໍໂອກາດໜ້າເນາະ. ແມ່ນ ໆ ປະເທດໄທໃໝ່ເນາະ. ຕ້ອງມີໂອກາດຂ້າງໜ້າ ຄັນໄດ້ມາ ຄັນມີໂອກາດກໍໄດ້ມາ. ຄືສະຖານທີ່ນີ້ກໍຄືນະຄອນໄຊແອເນາະ. ແມ່ນໆ. ຄັບ ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາບ່າວສະໝາຍເນາະ ບ່າວສະໝາຍ ມື້ນີ້ບ່າວສະໝາຍໄດ້ມາທີ່ນະຄອນໄຊແອເນາະ ພີ່ນ້ອງເນາະ ມາ ຖືວ່ານ້ອງຊາຍ ຫຼືວ່າຢູທູບເບີທ່ານໜຶ່ງຊິໄດ້ກັບບ້ານເນາະ ພີ່ນ້ອງເນາະ ບ່າວສະໝາຍຊິມາສົ່ງເພິ່ນເນາະ ມື້ນີ້ ຕອນຂຶ້ນລົດກໍປະມານ 3 ທຸ່ມເຄິ່ງເນາະ ພີ່ນ້ອງເນາະ ບ່າວສະໝາຍມາສົ່ງເປັນທີ່ຮຽບຮ້ອຍ ບ່າວສະໝາຍກໍຊິລໍຖ້າແບບວ່າເພິ່ນຂຶ້ນລົດໄປແລ້ວເນາະ ແລ້ວຊິມາ ໄປຖາມເພິ່ນເລີຍເນາະ ພີ່ນ້ອງເນາະ. ສະບາຍດີ ບ່າວໄທ. ສະບາຍດີ. ດີໃຈບໍ່ ຊິໄດ້ກັບບ້ານ? ໂອ້ຍ ກໍບໍ່ໄດ້ດີໃຈແລ້ວເນາະ ບໍ່ໄດ້ດີໃຈ. ເຫັນແຕ່ວ່າໜ້າເສົ້າໆແທ້ ບໍ່ຢາກກັບ. ບໍ່ຢາກກັບ ເພາະວ່າຄິດຮອດປະເທດໄທ ຢູ່ມາຫຼາຍປີແລ້ວ. ໃຈຫາຍເນາະ. ໃຈຫາຍ ບໍ່ຢາກເມືອເດ້ ແຕ່ຈຳເປັນ. ບໍ່ຢາກເມືອເນາະພີ່ນ້ອງ ແຕ່ຈຳເປັນເນາະ ກໍຄືການຈຳເປັນແມ່ນຕ້ອງເຂົ້າໄທອອກໄທເນາະ. ແມ່ນ. ເຮົາບໍ່ຢາກຈາກປະເທດໄທ ແຕ່ກໍຕ້ອງໄດ້ຈາກເນາະ. ຈາກ ໄມ່ມີຄວາມຜູກພັນຢູ່ຫຼາຍປີແລ້ວເນາະ ໜຶ່ງມາກະ ມັນຢູ່ພີ້ແຫຼະ ມັນຄືວ່າຫາເງິນກໍໄດ້ງ່າຍ ມີເງິນເດືອນກິນຫັ້ນນະ ແບບວ່າ ນີ້ຄືຄວາມໃນໃຈບໍ່ ຫຼືວ່າ ໃນໃຈ ໃຈເລິກໆເລີຍເນາະ ຄືບໍ່ຢາກມີ ບໍ່ຢາກເມືອຈາກປະເທດໄທ. ແມ່ນ ແຕ່ວ່າເມືອບ້ານກໍບໍ່ໄດ້ມີງານເຮັດຫັ້ນນະ ຄັນເຮັດນາກໍໄດ້ແຕ່ເຮັດນາ ບັດເງິນລາຍເຂົ້າບໍ່ມີ ມີແຕ່ລາຍອອກເນາະ ມີແຕ່ລາຍອອກ. ເຮົາບໍ່ຮູ້ວ່າເຮົາຊິໄປເຮັດອາຊີບຫຍັງຢູ່ ຊິໄປເຮັດອາຊີບຫຍັງ ຢູ່ບ້ານກໍບໍ່ມີ ນອກຈາກແຕ່ເຮັດໄຮ່ເຮັດນາ ກໍມອງບໍ່ອອກນະ ມອງບໍ່ເຫັນເສັ້ນທາງເມືອບ້ານວ່າຊິເຮັດງານຫຍັງ. ມອງບໍ່ເຫັນເສັ້ນທາງວ່າຊິເຮັດຫຍັງຢູ່ບ້ານເນາະ. ແມ່ນ ແມ່ນ ນອກຈາກເຮັດນາ ແຕ່ກໍທີ່ເຫຼືອບໍ່ມີແນວເຮັດ ໂຮງງອກໂຮງງານຊິເຮັດກໍບໍ່ມີ ຮັບຮອງໃຫ້ວ່າ ເມືອປຸບ ເມືອຈາກປະເທດໄທກໍວ່າເມືອປະເທດລາວກໍວ່າຊິມີງານເຮັດ ບໍ່ມີແຫຼະ ບໍ່ມີເນາະ ບໍ່ມີເງິນເດືອນແລ້ວບັດນີ້. ໄວ້ລໍໂອກາດໜ້າເນາະ. ແມ່ນໆ ປະເທດໄທໃໝ່ເນາະ. ຕ້ອງມີໂອກາດຂ້າງໜ້າ ຄັນໄດ້ມາ ຄັນມີໂອກາດກໍໄດ້ມາ. ຄືສະຖານທີ່ນີ້ກໍຄືນະຄອນໄຊແອເນາະ. ແມ່ນໆ ມາເຮົາມາໃຊ້ບໍລິການ ເປັນຈັ່ງໃດບໍລິການເນາະ? ໂອ້ ດີ ບໍລິການດີ ເພິ່ນໃສ່ໃຈ ໃສ່ໃຈເນາະ. ແມ່ນ ເພິ່ນຖາມວ່າຊິໄປນັ້ນນີ້ ເພິ່ນບອກເວລານັ້ນເວລານີ້ ເອົາໃຈໃສ່ ນີ້ ຄົນມາໃຊ້ບໍລິການ ຫຼາຍພີ່ນ້ອງ ບໍ່ ເພາະວ່າ ແມ່ນໆ ຫຼາຍຄົນ ມີຄົນໄປແລະຄົນກັບພີ່ນ້ອງ. ນີ້ຄືມາເຫັນສີໜ້າວ່າໃຊ່ແລ້ວເນາະ ຄືເພິ່ນນີ້ບໍ່ຢາກກັບບ້ານ. ບໍ່ ບໍ່ຢາກກັບ ແຕ່ມັນຈຳເປັນນະ ຄົນເຮົາມັນ ການຈຳເປັນມັນຕ້ອງຫ້າມບໍ່ ການຈຳເປັນ. ມັນກໍຕ້ອງກັບ ບໍ່ກັບກໍບໍ່ໄດ້ ເລື່ອງໃນຄອບຄົວ ສິ່ງທີ່ມັນບອກບໍ່ໄດ້ເນາະ ມັນກໍຕ້ອງກັບ. ສິ່ງທີ່ເຮົາເວົ້າບໍ່ໄດ້ ເຮົາກໍຕ້ອງເວົ້າເນາະ. ແມ່ນ. ເຮົາກໍຕ້ອງເບິ່ງວ່າມັນຈະເປັນຈັ່ງໃດ. ດຽວວ່າ ຊີວິດເຈົ້າຂອງຢູ່ບ້ານກໍ ແມ່ນ ໃຫ້ FC ໄດ້ເບິ່ງເນາະ. ດຽວບໍ່ໃຊ່ກັບບ້ານ ບໍ່ໃຊ່ກໍຖ່າຍທົ່ງໄຮ່ທົ່ງນາ ຕາມບ້ານນອກຫັ້ນແຫຼະ ເຮືອນຊານບ້ານຊ່ອງ ບໍ່ໃຊ່ເປັນຈັ່ງໃດ ກໍຊິຖ່າຍເບິ່ງພີ່ນ້ອງເນາະ. ເພາະວ່າບໍ່ມີທາງບ້ານ ກໍໄດ້ແຕ່ທຳມະຊາດ ແບບທຳມະຊາດບ້ານນອກຫັ້ນແຫຼະພີ່ນ້ອງເນາະ. ໃຈຫາຍໃຈກ່ອນເນາະ ບໍ່ຢາກກັບ. ບໍ່ ບໍ່ໄດ້ແນ່ເນາະ ຄືບ່າວສົມໝາຍກໍ ເຄີຍຢູ່ກັນມາ ເຄີຍຢູ່ນຳກັນຈັ່ງຊີ້ ໄປໄທກໍໄປຖ່າຍຄລິບ ກໍໄປນຳກັນທຸກອາທິດຈັ່ງຊີ້. ນີ້ແຫຼະຄວາມຮັກແພງ ຫຼືວ່າຄວາມພັດພາກຈາກກັນ. ແມ່ນ ມັນທຳມະດາ. ຄືການຈຳເປັນເຮົາກໍບໍ່ຢາກເມືອເນາະ. ບໍ່ ບໍ່ເມືອເລີຍແຫຼະ. ຖ້າບໍ່ຈຳເປັນເຮົາບໍ່ເມືອ. ແມ່ນ. ຄົນເຮົາກໍບໍ່ຢາກຈາກກັນແຫຼະ ມັນມີຄວາມຜູກພັນ ແລະ ຄວາມສະໜິດກັນ ກໍຄືຢູ່ພີ້ກໍເປັນພີ່ເປັນນ້ອງ. ເປັນພີ່ເປັນນ້ອງ. ແມ່ນ ບ່າວສະໝາຍກໍເປັນຍາດຈັ່ງຊີ້. ຄືຫຼາຍໆຄົນເນາະ ຄືລຸ້ນອ້າຍເພິ່ນ ມື້ຄືນນີ້ເພິ່ນກໍມາສົ່ງເນາະ. ແມ່ນ. ສົ່ງ ແບບວ່າມາກິນ ມາກິນເຂົ້າກິນນ້ຳນຳກັນນີ້ແຫຼະ ມາພູດຄຸຍວ່າເມືອບ້ານກໍສູ້ຫັ້ນແຫຼະ ເຮັດຈັ່ງໃດຊະ ກັນຈຳເປັນເນາະ. ໝູ່ຫຼາຍໆຄົນຢູທູບ ບໍ່ວ່າອ້າຍຕົ້ນ ອ້າຍຍອດ ກໍແລ້ວແຕ່ນ້ອງມົນ ຫຼືວ່າບ່າວສົມໝາຍ ກໍໃຫ້ກຳລັງໃຈເນາະ ກໍຂອບໃຈຫຼາຍຫັ້ນແຫຼະ. ຮູ້ຈັກໃນໂລກໂຊຊຽວຈັ່ງຊີ້ ແມ່ນເພິ່ນແບບ ແມ່ນ ຫາຍ ນີ້ຍັງຄິດຢູ່ນີ້ວ່າ ໂອ້ ເມື່ອ ກໍນັ້ນແຫຼະ ຄິດຕອນນີ້ກໍຄິດ ໂອ້ ບໍ່ຢາກເມືອເດ້ ຄິດຮອດທາງນີ້ ຫຼາຍໆຄົນທາງນີ້ຄິດຮອດນະພີ່ນ້ອງ ຄືວ່າມັນມີຄວາມຜູກພັນ ແລະ ໝູ່ເພື່ອນຈັ່ງຊີ້ ກໍໄດ້ກັບແບບບໍ່ໄດ້ຕັ້ງໃຈ ສົມມຸດວ່າກັບບ້ານໄປບໍ່ໄດ້ຕັ້ງໃຈນະ ບໍ່ຢາກກັບຈັ່ງຊີ້ນະ ແຕ່ມັນຈຳເປັນ ເຮົາກໍຕ້ອງກັບ ຄອບຄົວນີ້ ທາງບ້ານພໍ່ແມ່ຈັ່ງຊີ້ ກໍຕ້ອງກັບ ຈຳເປັນເຮົາກໍຕ້ອງກັບ. ຖາມວ່າບໍ່ໃຊ້ ແມ່ນ ຖາມວ່າບໍ່ໃຊ້ຢູ່ກຸງເທບບັດນີ້ມີຄວາມສຸກເດ້ ຢູ່ມາ 14 15 ປີແລ້ວ. ແມ່ນ ໃຈຫາຍເດ້ ບໍ່ຢາກກັບ ຄືວ່າບໍ່ແມ່ນວ່າຊິມີໂອກາດໄດ້ມາເຮັດງານໃນປະເທດໄທ ເຈີໝ່ອງທີ່ທຳງານດີໆ ຄືບໍ່ໃຊ້ມາເຮັດງານໝ່ອງທີແລກຄືກຸງເທບ ເພັດກະເສມເນາະ ບໍ່ໃຊ້ກໍຢູ່ເລີຍ ຍາວເລີຍເດ້ ບໍ່ເຄີຍໄດ້ປ່ຽນງານ. ແມ່ນ ບໍ່ເຄີຍຄິດ ເພາະວ່າບໍ່ໃຊ້ຢູ່ຕົງນັ້ນນະ ມັນມີຄວາມສຸກ ເພາະວ່າເຈົ້ານາຍມັນກະເປັນກັນເອງ ເວລາເພິ່ນບົ່ນກະຕາມທຳມະດາ ເຮົາເຮັດງານຜິດນັ້ນແຫຼະ ເຮົາກໍເຂົ້າໃຈຕົວນີ້ ບາງທີເຮົາບໍ່ຜິດ ເພິ່ນມາເວົ້າເຮົາ ເຮົາກໍມີສິດເວົ້າໄດ້ຄືກັນ ຫັ້ນແຫຼະ. ກໍຄືວ່າມີຄວາມຜູກພັນ ຢ່າງບ່າວສົມໝາຍຈັ່ງຊີ້ ບໍ່ໃຊ້ກໍໄດ້ໄປທຸກອາທິດ ເຫັນກັນທຸກອາທິດ ກິນເຂົ້າກິນນ້ຳ ແບບບໍ່ມີຫຍັງກໍກິນຈັ່ງຊີ້ນະ ມານອນນຳຈັ່ງຊີ້ ບໍ່ໃຊ້ກໍໄດ້ມາຈັ່ງຊີ້ ຄອບຄົວດຽວກັນຈັ່ງຊີ້ ທີ່ວ່າໂທຫາ ຢ່າງອ້າຍຍອດນີ້ກໍ ລາວກໍແນະນຳສິ່ງດີໆໃຫ້ເນາະ ເພາະວ່າຊິບໍ່ດີ ລາວກໍໃຫ້ແບບອົດທົນ ຂະຫຍັນ ແບບຄືວ່າເຮັດຢູທູບຈັ່ງຊີ້ ລາວກໍແນະນຳ ຄັນຖ້າບໍ່ມີອ້າຍຍອດ ຜູ້ໃຫຍ່ ຫຼືວ່າຢ່າງອ້າຍຕົ້ນນີ້ແຫຼະ ແນະນຳວ່າຕົວໃດມັນດີກໍເຮັດເອົາ ໃຫ້ຂະຫຍັນ ໄປຢູ່ໃສກໍບໍ່ຕາຍນະ ຄຳວ່າຂະຫຍັນ. ໂດຍ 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 ຂອບໃຈ. ດຽວບ່າວໄຊຊິຝາກເນາະ ຝາກໄປເຖິງໝູ່ເພື່ອນ ຫຼືວ່າອ້າຍຕົ້ນ ອ້າຍຍອດ ບ່າວສົມໝາຍ ເຈ້ພອນ ກໍແລ້ວແຕ່ນ້ອງມົນເນາະ ຝາກຄວາມຄິດເຖິງ ຫຼືວ່າຍັງຜູກພັນທາງໃຈຄືເກົ່າ ຍັງຮັກແພງຄືເກົ່າເນາະ ບໍ່ວ່າຊິຢູ່ໃສກໍແລ້ວແຕ່. ດຽວບ່າວໄຊໂທຫາ. ສະຫວັດດີຄັບ. ນີ້ເນາະພີ່ນ້ອງເນາະ ນີ້ກໍຄືຄວາມຈາກໃຈຂອງເພິ່ນເນາະ ກໍຄືເພິ່ນເວົ້າອອກມາຈາກໃຈເນາະ ກໍຄືບໍ່ຢາກກັບບ້ານເນາະພີ່ນ້ອງເນາະ. ຄືຜູກພັນກັບປະເທດໄທມາກເລີຍເນາະພີ່ນ້ອງ. ນີ້ກໍຄືບັນຍາກາດຕອນທີ່ວ່າບ່າວສົມໝາຍໄດ້ມາສົ່ງເພິ່ນຂຶ້ນລົດເນາະ. ນີ້ກໍຄືຈະເປັນແບບວ່າບ່ອນຕົວທີ່ວ່າເຮົາຊື້ຕົວລົດແລ້ວກໍກັບບ້ານເນາະພີ່ນ້ອງເນາະ. ນີ້ກໍຄືຫຼາກຫຼາຍຢ່າງເນາະ ຫຼາຍໆຄົນຫຼາຍໆຢ່າງເນາະພີ່ນ້ອງເນາະ. ສະຖານທີ່ທີ່ນະຄອນໄຊແອເນາະພີ່ນ້ອງເນາະ ບໍ່ວ່າຊິກັບບ້ານຫຼືເມືອບ້ານ ມາແຕ່ບ້ານເນາະພີ່ນ້ອງ ຕ່າງຈັງຫວັດໄປຕ່າງຈັງຫວັດ ມີຄົບເບິດເນາະພີ່ນ້ອງເນາະ ນີ້ເນາະ. ໃນຄລິບນີ້ກໍບ່າວສົມໝາຍຊິໄດ້ຈົບຄລິບພຽງສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.